ມືອງປາກງື່ມ ໄດ້ມີການເຕີບໃຫຍ່ຂະຫຍາຍໂຕທາງດ້ານເສດຖະກິດຢ່າງຕໍ່ເນື່ອງ, ສະເລ່ຍສ່ວນຮ້ອຍແມ່ນ 9.8 ສ່ວນຮ້ອຍຕໍ່ປີ, ເຊິ່ງວ່າການພັດທະນາດ້ານຄົມມະນາຄົມ ໄດ້ມີການຂະຫຍາຍເສັ້ນທາງເຊື່ອມຕໍ່ທາງຮ່ອມ, ຮັບປະກັນການສັນຈອນໄປມາໄດ້ໃນລະດັບດີ. ທົ່ວເມືອງມີທາງເບຕົງທັງໝົດແມ່ນ 24 ກິໂລແມັດ ແລະ ກໍປູຢາງທັງໝົດ 101 ກິໂລແມັດ. ໃນໄລຍະ 5 ປີຜ່ານມາ, ເມືອງປາກງື່ມ ນະຄອນຫຼວງວຽງຈັນ ມີການພັດທະນາຫຼາຍດ້ານ, ການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ໄດ້ຮັບການປະຕິບັດຢ່າງເປັນຂະບວນການທີ່ຟົດຟື້ນ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຜັນຂະຫຍາຍແນວທາງປ້ອງກັນຊາດທົ່ວປວງຊົນຮອບດ້ານ, ເຊິ່ງສາມາດປະກາດຮັບຮອງບ້ານປ້ອງກັນຊາດເຂັ້ມແຂງໄດ້ເກົ້າບ້ານ, ມອບໃບຢັ້ງຢືນຄອບຄົວປ້ອງກັນຊາດເຂັ້ມແຂງໄດ້ທັງໝົດ 2,144 ຄອບຄົວ, ສົມທົບກັບກຳລັງຂອງກະຊວງ ແລະ ນະຄອນຫຼວງ, ຕັ້ງຄ້າຍຄູໃນຂອບເຂດຂອງເມືອງປາກງື່ມ, ອອກກວດກາລາດຕະເວນຕາມຊາຍແດນຢ່າງຕໍ່ເນື່ອງ, ສາມາດປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມຊາຍແດນໂດຍພື້ນຖານ, ນຳພາແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນທັງໝົດ 1,078 ເລື່ອງ, ຖືເອົາການພັດທະນາເສດຖະກິດເປັນໃຈກາງ, ເອົາໃຈໃສ່ຄຸ້ມຄອງແຫຼ່ງລາຍຮັບທີ່ເປັນພື້ນຖານ, ຕິດຕາມຊຸກຍູ້ການປະຕິບັດພັນທະຕ່າງໆ, ອາກອນຖອກເຂົ້າງົບປະມານໃຫ້ຖືກຕ້ອງ ແລະ ທັນເວລາ. ໃນ 5 ປີ ສາມາດຈັດຕັ້ງປະຕິບັດເກັບລາຍຮັບໄດ້ທັງໝົດ 49 ກວ່າຕື້ກີບ, ເທົ່າກັບ 99 ສ່ວນຮ້ອຍ, ລະດົມແຫຼ່ງທຶນເພື່ອການພັດທະນາໄດ້ 665 ຕື້ກີບ, ທຽບໃສ່ແຜນການທີ່ວາງໄວ້ແມ່ນປະຕິບັດໄດ້ລື່ນຄາດໝາຍ. ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດເປັນສິນຄ້າຂອງປະຊາຊົນຢ່າງຕັ້ງໜ້າ, ຊຸກຍູ້ການພັດທະນາຂະແໜງອຸດສາຫະກຳ ແລະ ການຄ້າ ໃຫ້ມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ມີຄວາມຫຼາກຫຼາຍໃນການຜະລິດເປັນສິນຄ້າ ແລະ ທັນສະໄໝຂຶ້ນ, ສາມາດຕອບສະໜອງການບໍລິໂພກພາຍໃນ ແລະ ສົ່ງອອກ, ກາຍເປັນຂະແໜງການຫຼັກໃນການຊຸກຍູ້ການເຕີບໂຕເສດຖະກິດທີ່ມີຄຸນນະພາບເພີ່ມຂຶ້ນຢ່າງຕໍ່ເນື່ອງ, ລະດັບການຂະຫຍາຍຕົວສະເລ່ຍ 9.8 ສ່ວນຮ້ອຍຕໍ່ປີ. ການພັດທະນາພື້ນຖານໂຄງລ່າງດ້ານຄົມມະນາຄົມ ໄດ້ຮັບການກໍ່ສ້າງສ້ອມແປງ ແລະ ຂະຫຍາຍເສັ້ນທາງເຊື່ອມຕໍ່ທາງຮ່ອມ, ຮັບປະກັນການສັນຈອນໄປມາໄດ້ໃນລະດັບດີ. ທົ່ວເມືອງມີທາງເບຕົງ 24.1 ກິໂລແມັດ, ປູຢາງ 101 ກິໂລແມັດ. ການກໍ່ສ້າງທາງເບຕົງຊຸມຊົນທາງຮ່ອມ ດ້ວຍທຶນຂອງປະຊາຊົນ 14.5 ກິໂລແມັດ.